ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ເຮືອນທີ່ຊານຄືເກົ່າ. ມື້ນີ້ທາງນ້ອງກະບໍ່ໄດ້ໄປໃສ ທາງນ້ອງກະບໍ່ໄດ້ໄປໃສພີ່ນ້ອງ ມີແຕ່ວ່າຢູ່ເຮືອນຢູ່ຊານຄືເກົ່າ. ແລ້ວກະພໍດີຫວ່າງຢານີ້ທາງອ້າຍເຈັບເພິ່ນມາຮັບອ້າຍຕູນ ແລ້ວກະນ້ອງກະໄດ້ຖາມຢູ່ວ່າ ພາກັນໄປຖ່າຍງານຢູ່ບ້ານໃດ ແຕ່ວ່າຍິນອ້າຍຕູນເພິ່ນວ່າໄປຖ່າຍງານຢູ່ບ້ານກັນດອນ. ແລ້ວກະຫຼັງຈາກນັ້ນກະຈັກໄປແລ້ວ ນ້ອງກະນີ້ແຫຼະວ່າຊິໄປພາພໍ່ແມ່ພີ່ນ້ອງໄປເບິ່ງວ່າມື້ນີ້ນ້ອງໄດ້ເຮັດຫຍັງແດ່. ກໍຄືວ່າເຫັນນ້ອງຄິດວ່າຊິໄປປູກໝາກເຜັດ ກໍຄືໝາກພິກ. ພໍດີປະມານ 2 ອາທິດປາຍນີ້ແຫຼະ ນ້ອງກະໄດ້ໂຮຍອັນນັ້ນ ແກ່ນໝາກເຜັດໄວ້ ແລ້ວກະຍັງບໍ່ຮອດຕິ 2 ອາທິດ ແມ່ນລະ ນ້ອງກະໄດ້ໂຮຍແກ່ນໝາກເຜັດໄວ້ ແລ້ວກະຄິດວ່າຊິຫາປູກນີ້ແຫຼະ ແຕ່ວ່ານ້ອງກະຫາເບິ່ງ ກະຫາຊອກເບິ່ງທົ່ງບໍ່ເຫັນ. ພໍດີທົ່ງ ຄິດວ່າທົ່ງຊິປູກໝາກເຜັດຫັ້ນແຫຼະ ແລ້ວກະເພື່ອໄດ້ກິນໝາກຫັ້ນນະ ເພື່ອໄວ້ ເພາະວ່າຕອນນີ້ກະຫາຊື້ນຳຕະຫຼາດກະໄດ້ຢູ່ ແຕ່ວ່າເຮົາກະປະຢັດເງິນແດ່ ເພາະວ່າຕອນນີ້ກຳລັງຊິສ້າງເຮືອນ ປະມານນີ້. ແຟນນ້ອງຄິດວ່າຊິປູກໝາກເຜັດເພື່ອໄດ້ເກັບກິນໃນຊີວິດປະຈຳວັນ ແຕ່ວ່າໝາກເຜັດນ້ອງຍັງບໍ່ທັນໄດ້ໃຫຍ່ ແຕ່ວ່ານ້ອງກະຊິປູກປະໄວ້ ແຕ່ວ່າບໍ່ຮູ້ວ່າມັນຊິລອດ ຫຼືວ່າຊິຕາຍ ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ມື້ນີ້ກະໃສ່ຊຸດ ເປັນຊຸດທີ່ທາງແມ່ໆເພິ່ນຝາກມາໝົດ ຄືໝວກນີ້ກະເປັນແມ່ຢູ່ນະຄອນຫຼວງທີ່ເຄີຍຝາກເຄື່ອງໃຫ້ນ້ອງນີ້ແຫຼະ. ແລ້ວກະເສື້ອອັນນີ້ເປັນແມ່ຮັກຂອງນ້ອງກະເດີຍ ແມ່ຮັກຈາກຝັ່ງໄທ ຕອນແຕ່ເພິ່ນຝາກມາສະໄໝ ເພິ່ນຝາກມາຊ່ວງເຮັດເຮືອນຂອງນ້ອງກະເດີຍ ເພິ່ນຝາກມາກະຄືຄລິບນັ້ນກະໜ້າຈະຍັງຢູ່ ເພິ່ນຝາກມາຫຼາຍໆ ຫຼາຍໆຊຸດນີ້ແຫຼະ ແລ້ວກະນ້ອງກະໄດ້ເລືອກຊຸດນີ້ ກະຊິປະມານນີ້. ແລ້ວກະໂອເຄ ມີແຕ່ວ່າຊິພາພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນໄປເບິ່ງນຳກັນ ວ່ານ້ອງຊິປູກແນວໃດ ເພາະວ່າທີ່ຈິງແລ້ວນ້ອງກະຢາກ ໄກ່ຂັນ ທີ່ຈິງແລ້ວນ້ອງກະຢາກປູກກັບຜັກຫອມຈີນນຳແດ່ ຜັກຫອມຈີນ ແລ້ວກະຂີງ ເພາະວ່ານ້ອງກະຢາກປູກແບບເຜື່ອໄວ້. ໄກ່ຕູນຂັນ ໂອເຄ ໄປ ນ້ອງກະໄດ້ກຽມກະສອບແລ້ວນີ້ ກະສອບນີ້ແມ່ນນ້ອງຫາເລາະເກັບ ມີແຕ່ວ່າເກັບໄດ້ມີແຕ່ຖົງດຽວ ບໍ່ເຫັນກະສອບ ແລ້ວກະຖືເຫຼັກແບກມານຳ ແລ້ວກະຊິຂຸດດິນ. ໂອເຄ ຊິພາຕັ້ງກ້ອງກ່ອນ. ຝົນກຳລັງເຊົາຕົກພີ່ນ້ອງ. ອັນນີ້ເປັນບ່ອນທີ່ນ້ອງປູກໄວ້. ນີ້ ອັນນີ້ແມ່ນທີ່ນ້ອງໂຮຍໄວ້ ຍັງບໍ່ທັນສູງປານໃດ ແຕ່ວ່ານ້ອງຊິຍ້າຍປູກນີ້ແມ່ນໂຕນີ້ກັບນີ້ ໂຕນີ້ ອັນນີ້ກໍແມ່ນນ້ອງປູກ ອັນນີ້ກໍແມ່ນນ້ອງປູກ ແຕ່ວ່າອັນນີ້ເປັນຂອງອາ. ໂອເຄ ກົກອັນນີ້ໃຫຍ່ແລ້ວ. ນີ້ ອັນນີ້ແມ່ນພໍດີປູກແລ້ວສ່ຳນີ້ ມີແຕ່ວ່າຊິໃສ່ຖົງ ແລ້ວກະຊິພາພໍ່ແມ່ພີ່ນ້ອງໄປເຈີກັນຢູ່ເຮືອນໃໝ່ເລີຍ ເພາະວ່ານ້ອງຊິປູກແມ່ນຢູ່ບ່ອນນັ້ນ. ໂອເຄ ໄປ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະຮອດຢູ່ເຮືອນໃໝ່ແລ້ວ ອາດຈະບໍ່ໄດ້ຍິນສຽງແດ່ ເພາະວ່ານ້ອງກໍບໍ່ໄດ້ໃສ່ໄມ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເດີ ພໍດີໂທລະສັບເຄື່ອງນີ້ມັນເປັນໂທລະສັບຂອງນ້ອງເອງ ກໍຄືໂທລະສັບຂອງທາງພໍ່ເພິ່ນ ທາງພໍ່ເພິ່ນຝາກມາ ແລ້ວກະທີ່ຖ່າຍຊຸດກ່ອນນີ້ແມ່ນໂທລະສັບຂອງອ້າຍຕູນເພິ່ນເອງ ອັນນີ້ເປັນໂທລະສັບຂອງນ້ອງເອງ ຈະບໍ່ໄດ້ໃສ່ໄມແດ່. ຕອນນີ້ກະຮອດຢູ່ທີ່ດິນທີ່ນ້ອງຂຸດໃນມື້ນັ້ນຫັ້ນແຫຼະ ທີ່ນ້ອງຂຸດແລ້ວກະຫາໃສ່ຖົງ ແລ້ວກະນ້ອງກະໄດ້ປູກຜັກບົ່ວແດ່ ແລ້ວກະຜັກໄອ້ຄູແດ່. ຢູ່ບ່ອນນີ້ແຫຼະທີ່ນ້ອງຂຸດກ່ອນ ອັນນີ້ກະຊິຂຸດຕື່ມອີກ ເພາະວ່ານ້ອງກະເບິ່ງດິນ ນ້ອງກະຫາເບິ່ງດິນ ກະຄືຢູ່ບ່ອນນີ້ດິນອາດຈະງາມແດ່. ມື້ວານນີ້ບໍ່ໄດ້ຖ່າຍຄລິບ ຈັ່ງໃດກໍຂໍໂທດຂໍອະໄພນຳພໍ່ໆແມ່ໆ ແລ້ວກໍພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພໍດີ ເນື່ອງຈາກວ່າ ກະອ້າຍຕູນເພິ່ນກະໄປກັບທີມງານແດ່ ແຕ່ວ່າທາງນ້ອງກະບໍ່ໄດ້ຖ່າຍອີ່ຫຼີມື້ວານນີ້ ກະມື້ນີ້ກະໄດ້ຖ່າຍ. ຝົນຕົກຫາກະເຊົາແລ້ວ. ເຂົ້າແດດ. ຜູ້ອື່ນນີ້ແມ່ນເຂົາໄປວຽກໝົດແລ້ວ ພໍດີເຂົາມີວຽກມີງານ ກໍຄືມີທີ່ດິນນັ້ນແຫຼະ ມີສວນກາເຟ ແຕ່ວ່ານ້ອງກັບອ້າຍຕູນບໍ່ມີຫຍັງ ມີແຕ່ວ່າຢູ່ບ້ານນີ້ແຫຼະ. ທີ່ຈິງແລ້ວນ້ອງກໍຢາກໄປຊ່ວຍຢູ່ ແຕ່ດ້ວຍຄວາມວ່າສວນຂອງອ້າຍເອື້ອຍນ້ອງຂອງບ່າວຕູນນີ້ແມ່ນຈະບໍ່ໄດ້ໃກ້ໆບ້ານ ເພາະວ່າສວນຂອງເພິ່ນນີ້ແມ່ນຈະຢູ່ຕີນພູ ແລ້ວກະຄືແບບວ່າຄ້າຍໆຂຶ້ນພູລົງຄອຍຫັ້ນນະ. ພໍດີຕອນໄປຢູ່ແລກໆ ນ້ອງກະເຄີຍໄປຢູ່ ແລ້ວກະມີແຕ່ວ່າເພິ່ນໄດ້ດິນກະແມ່ນດິນສວນ ແລ້ວກະຢູ່ພຸ້ນທາງພູບ້ານຫ້ວຍດຳນີ້ແຫຼະ ກໍຄືຂຶ້ນພູລົງຄອຍ. ແຕ່ວ່າຕອນນີ້ນ້ອງກະຮູ້ສຶກທ້ອງມັນໂຕແດ່ ກໍເລີຍບໍ່ໄດ້ໄປ. ຖ້າວ່າສວນຢູ່ໃກ້ໆນີ້ນ້ອງກໍຢາກໄປຢູ່ ຢາກໄປຊ່ວຍ ແຕ່ຊຸມື້ນີ້ນ້ອງກໍບໍ່ໄດ້ໄປຊ່ວຍພີ່ນ້ອງຂອງທາງອ້າຍຕູນເພິ່ນເລີຍ ມີແຕ່ວ່າຢູ່ບ້ານນີ້ແຫຼະ ແລ້ວກໍຖ່າຍຄລິບນຳອ້າຍຕູນບໍ່ ຈັ່ງຊີ້ຈັ່ງຊັ້ນ ແລ້ວກໍເຮັດແນວກິນແນວຢາກ ໝົດສ່ຳນັ້ນແຫຼະວຽກນ້ອງ. ແຕ່ວ່າມື້ນີ້ຄິດວ່າຊິໄປເສຍຫຍ້າສວນຖົ່ວດິນ ແຕ່ວ່າຝົນຕົກແຕ່ເຊົ້າ ຝົນຕົກແບບລິນໆຫັ້ນນະ. ອັນນີ້ກະຫາກະເຊົາແລ້ວ ແຕ່ວ່າອັນນີ້ກະຍັງມືດຄຶ້ມຢູ່. ມາຄົນດຽວ ຊວນຫຼານສາວມາຢູ່ ມາແບບເປັນໝູ່ນີ້ແຫຼະ. ແຕ່ວ່າເພິ່ນວ່າໄປ ເພິ່ນຄາກິນເຂົ້າ ນ້ອງໄປຜູ້ດຽວເລີຍ. ເອົາດິນໃສ່ຖົງ ໝາກເຜັດ ໝາກພິດ ໝາກເຜັດ ໝາກພິກ ພາສາໄທເອີ້ນວ່າໝາກຫຍັງເນາະ? ແດດອອກ. ຕອນແລງນີ້ນ້ອງຄິດວ່າຊິລົງໄປຫາພໍ່ແມ່ ກໍຄືຊິລົງເອົາໄປໃຫ້ເງິນທີ່ທາງພໍ່ເພິ່ນຝາກມາ ກໍຄືທາງບ່າວຕຽງເພິ່ນເອົາມາໃຫ້ມື້ນັ້ນ. ແຕ່ວ່ານ້ອງໂທຫາແມ່ ແມ່ປິດເຄື່ອງ ກະນ້ອງກະຄິດວ່າຊິລົງຕອນນີ້ແຫຼະ ພໍດີນ້ອງກະໄດ້ໂທຫາກ່ອນ ພໍດີຍິນແມ່ປິດເຄື່ອງ ນ້ອງກະຊິລົງໄປກະຢ້ານບໍ່ໄດ້ພໍ້ແມ່ນະ ກໍເລີຍວ່າຊິຖ້າລົງຕອນແລງໆ ປະມານທີ່ 5 ໂມງບໍ ຈັ່ງຊີ້ ປະມານທີ່ທາງເຂົາເຈົ້າເພິ່ນເລີກວຽກປົກກະຕິ. ກາເຟນີ້ງາມອີ່ຫຼີປີນີ້ເດ້ ເບິ່ງ. ຖ້າວ່າປ່ຽນກ້ອງຫຼັງໄດ້ ແມ່ນນ້ອງຈະໃສ່ກ້ອງຫຼັງ ແລ້ວກະຫາຖ່າຍກາເຟ ງາມ. ປີກາຍນີ້ບໍ່ງາມປານໃດ ເພາະວ່ານ້ອງກໍໄດ້ໄປເກັບຢູ່ ແຕ່ວ່າປີນີ້ນ້ອງເຫັນງາມກາເຟ. ຖ້າວ່າທຽບກັບກາເຟຂອງພວກນ້ອງນະ ຖ້າວ່າທຽບກັບກາເຟຂອງພໍ່ແມ່ຂອງພວກນ້ອງ ຕອນນີ້ນ້ອງບໍ່ມີສວນແລ້ວ. ແຕ່ກີ້ອັນມີຢູ່ ແຕ່ວ່າມີບໍ່ຫຼາຍ. ມັນເປັນສວນຂອງພໍ່ແມ່ ມັນເປັນສວນຂອງ ປ້າ ແລ້ວກະລຸງເພິ່ນແບ່ງໃຫ້ຄືກັນ. ແຕ່ວ່າຕອນນີ້ຄືວ່າແບບບໍ່ມີຫຍັງເລີຍ ມີແຕ່ວ່າຢູ່ໄປຈັ່ງຊີ້ຫັ້ນແຫຼະ ແລ້ວກະຫາຖ່າຍຄລິບ. ໂອເຄ ແລ້ວ ມີແຕ່ວ່າຊິຍໍ ແລ້ວກະຊິປູກເລີຍ. ເອົາພີ່ນ້ອງ ນີ້ກະຊິມາປູກຕໍ່ ພໍດີບາງຢ່າງນີ້ມີຄົນຂ້າງເຮືອນເຂົາເປີດເພງ ນ້ອງກະເລີຍນັ່ງຖ້າວ່າມື້ໃດວ່າເຂົາຊິປິດເພງໃຫ້. ພໍດີຕອນນີ້ທາງເຂົາເຈົ້າເພິ່ນກະປິດເພງໃຫ້ ພໍດີຕົ້ນໝາກພິກຂອງນ້ອງຫ່ຽວໝົດເລີຍ ເພາະວ່ານ້ອງນັ່ງຖ້າຈົນລືມໝາກພິກຕົວເອງ. ບໍ່ຮູ້ວ່າມັນຊິເກີດຫຼືບໍ່ນີ້. ໂອ້ ໃຈເດ້. ກະໄດ້ຫົດຢູ່ນີ້. ບໍ່ຮູ້ວ່າມັນຊິລອດຫຼືວ່າບໍ່ລອດ ມີແຕ່ວ່າລຸ້ນເບິ່ງນຳກັນພີ່ນ້ອງ. ເຊີນປູກນີ້ມາເລີຍ ຜັກຫອມຈີນ. ຖ້າວ່າມັນໃຫຍ່ຂຶ້ນແລ້ວກະນ້ອງກະຊິຍ້າຍ ອັນນີ້ນ້ອງກະປູກໄວ້ຊື່ໆ. ຜັກຫອມຈີນນີ້ແມ່ນນ້ອງບໍ່ເຄີຍປູກເດ້ ແຕ່ວ່າອັນນີ້ເປັນຄັ້ງແລກນ້ອງປູກ ນ້ອງບໍ່ຮູ້ວ່າມັນຊິເກີດຫຼືບໍ່ ມີແຕ່ວ່າລຸ້ນເບິ່ງນຳກັນ. ຖ້າວ່າມັນໃຫຍ່ຂຶ້ນແມ່ນນ້ອງກະຊິຫາຖົງ ແລ້ວກະຊິຍ້າຍຕື່ມອີກ ແລ້ວຕອນນີ້ຍັງບໍ່ທັນມີຖົງ ປູກໄວ້ຮ່ວມກັນເລີຍ. ອັນນີ້ກະຊິປູກເຂດນີ້ແຫຼະ ຈັກໜ້ອຍນະ ອາດຈະບໍ່ໄດ້ຖ່າຍຄລິບແດ່. ຄັນ. ໂອເຄ ໂອເຄພີ່ນ້ອງ ປະມານນີ້ ປູກເປັນທີ່ລຽບຮ້ອຍແລ້ວ. ບໍ່ຮູ້ວ່າມັນຊິລອດຫຼືວ່າຈະໃດ ມີແຕ່ວ່າໃຫ້ຕິດຕາມເບິ່ງນຳກັນນີ້ແຫຼະ. ນີ້ແມ່ນຜັກທີ່ນ້ອງປູກຊຸດກ່ອນ ງາມບໍ່? ອັນນີ້ແມ່ນໃນໝາກມ່ວງທີ່ບ່າວຕຽງເພິ່ນຝາກມາ ໃຫ້ທາງບ່າວເຈັບມາມອບໃຫ້ ອັນນີ້ ແລ້ວກໍພໍດີຕອນພວກນ້ອງກຳລັງສ້າງເຮືອນ ພໍດີບ່າວເຈັບເພິ່ນມາໃຫ້ ແລ້ວນ້ອງກໍກິນ ແລ້ວກໍເອົາໃນມາປູກໄວ້ ເກີດແລ້ວນີ້. ຖ້າວ່າມັນໃຫຍ່ຂຶ້ນແລ້ວ ນ້ອງກໍຊິຍ້າຍປູກຄືກັນນີ້. ອັນນີ້ແມ່ນຜັກບົ່ວ ແຕ່ວ່າພາສາໄທນ້ອງບໍ່ຮູ້ວ່າເອີ້ນຜັກຫຍັງ. ອັນນີ້ແມ່ນກະເຫັນຢູ່ ທາງ FC ຫຼາຍໆຄອມເມັນວ່າແມ່ນຜັກຫຍັງທີ່ວ່ານ້ອງບອງປູກ ພໍດີນ້ອງປູກຕອນມື້ນັ້ນຫັ້ນນະ. ອັນນີ້ແມ່ນພາສາລາວເອີ້ນແມ່ນຜັກໄອ້ຄູ ແຕ່ວ່າພາສາບ້ານນ້ອງເອງເອີ້ນອາດິວ ອາດິວເບລິງ. ໂຕນີ້ແມ່ນອາດິວບົວ ພາສາບ້ານພວກນ້ອງເອີ້ນ, ແຕ່ວ່າພາສາລາວອັນນີ້ແມ່ນຜັກບົວ ແລະ ອັນນີ້ຜັກໄອ້ຄູ ແລະ ອັນນີ້ຜັກຫອມຈີນ. ບັດພາສາບ້ານນ້ອງເອງແມ່ນເຈຣິສເອີ້ນ ບໍ່ແມ່ນເຈຣິສ ແມ່ນຫຍັງບໍ? ບໍ່ຈື່ແຫຼະ ພາສາບ້ານນ້ອງເອງກໍຊິບໍ່ຈື່ແຫຼະ. ມີແຕ່ວ່ານ້ອງກະຊິຈີມພວກຜັກນີ້ໄວ້ ຊິຈີມ ແລ້ວກະຫຼັງຈາກນັ້ນນ້ອງກະຊິໄດ້ຈົບຄລິບ. ຊິຫາຕັ້ງກ້ອງກ່ອນ ຫາຈີມຜັກກ່ອນພີ່ນ້ອງ ແລ້ວກະຊິກັບເຮືອນ. ຈີມເພື່ອໃຫ້ຜັກງາມ. ອັນນີ້ແມ່ນເຂົາເອີ້ນວ່າປູກດ້ວຍສີມືຕົວເອງເລີຍ ແລ້ວກໍຮັກສາແຕ່ນ້ອຍຈົນໃຫຍ່. ໂອເຄ ຈົບຄລິບກ່ອນເດີ ດຽວມັນຊິຍືດຊິຍາວ ມີແຕ່ວ່າຊິຈົບຄລິບໄວ້. ກ່ອນຊິຈົບຄລິບ ນ້ອງກໍມີຂ່າວດີຊິມາບອກ. ຕັ້ງກ້ອງກ່ອນ ຮຽບຮ້ອຍ. ກ່ອນຊິຈົບຄລິບ ພໍດີມີທາງພໍ່ເພິ່ນຢູ່ຝັ່ງໄທ ຢູ່ຈັງຫວັດຂອນແກ່ນ ໄດ້ໂອນເງິນມາມື້ວານນີ້ ມື້ຄືນນີ້ ຕອນປະມານທີ່ພວກນ້ອງກຳລັງໄລຟ໌ສົດ ແລ້ວກະທາງພໍ່ເພິ່ນກະໄດ້ແຊັດມາ ແລ້ວກະໄດ້ໂອນເງິນມາໃຫ້ປະມານຢູ່ 1,000 ບາດເນາະ. ກໍຄືເງິນນັ້ນແມ່ນທາງພໍ່ເພິ່ນວ່າສົມທົບການສ້າງບ້ານນັ້ນແຫຼະ ແລ້ວກໍມີທາງແມ່ຄືກັນ ແມ່ເພິ່ນກໍຢູ່ປະເທດໄທ ແຕ່ວ່າທາງແມ່ຫັ້ນແມ່ນຊື່ແມ່ຄູ ແຕ່ວ່າທາງພໍ່ນີ້ແມ່ນພໍ່ຈະບໍ່ໃຫ້ເອີ່ຍຊື່ ມີແຕ່ວ່າໃຫ້ເອີ່ຍພໍ່ຢູ່ຈັງຫວັດຂອນແກ່ນນີ້ ຊິໃຫ້ເບິ່ງ. ອັນນີ້ແມ່ນຂອງພໍ່ ແລ້ວກະຂອງແມ່ 1,000 ບາດ. ໃສເນາະ ມີ ປັນຂອງແມ່ ແມ່ກະໂອນມາ 1000 ບາດ ແຕ່ວ່າແມ່ຫັ້ນຈະໂອນກ່ອນພໍ່ ນີ້ ໄປແຊັດນຳແມ່ຢູ່ ແມ່ໂອນໃຫ້ແລ້ວນະຄະ ຮຽກແມ່ວ່າແມ່ຄູ ຈາກຫຍັງນໍ ຈາກອັດໄຕ້ຂອງໄທຄະ ແມ່ນບໍ່ ອັດໄຕ້? ຖ້າວ່າລູກອ່ານຜິດກໍຂໍໂທດຂໍອະໄພນຳຫຼາຍໆເດີ ເພາະວ່ານ້ອງກະຮູ້ພາສາໄທຍັງບໍ່ຄ່ອຍໝົດໄດ້ປານໃດ ມີແຕ່ວ່າຊິມາຂອບອົກຂອບໃຈທາງແມ່ ແລ້ວກໍທາງພໍ່ເພິ່ນທີ່ໂອນເງິນມາໃຫ້ເດີ. ຈັ່ງໃດກໍກ່ອນອື່ນໝົດ ພວກລູກກໍຂໍຂອບອົກຂອບໃຈທາງພໍ່ຢູ່ຈັງຫວັດຂອນແກ່ນ ແລ້ວກະແມ່ຄູຢູ່ຝັ່ງໄທຄືກັນ ທີ່ເອັນດູ ແລ້ວກະອີ່ຕົນສົງສານພວກລູກ ແລ້ວກະໄດ້ໂອນເງິນມາຜູ້ລະ 1000 ບາດ ເພື່ອໄດ້ສົມທົບການສ້າງບ້ານຂອງນ້ອງກັບອ້າຍຕູນນີ້ແຫຼະ. ຈັ່ງໃດກໍຂໍໃຫ້ຂອບບຸນຂອບຄຸນຫຼາຍໆ ແລ້ວກໍຂໍໃຫ້ທາງພໍ່ແລະແມ່ຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໃຫ້ມາເທົ່ານີ້ກໍຂໍໃຫ້ກັບເປັນຮ້ອຍເທົ່າພັນເທົ່າ ແລ້ວກໍຂໍຂອບອົກຂອບໃຈທາງພໍ່ໆແມ່ໆ ແລ້ວກໍ FC ເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມຄລິບຂອງນ້ອງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາໃຫ້ອີກ ແລ້ວກໍຂໍຂອບອົກຂອບໃຈຫຼາຍໆເດີ ສາທຸ. ໂອເຄ ສຳລັບຄລິບນີ້ກໍມີແຕ່ຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ມາພໍ້ກັນຄລິບໜ້າເດີພໍ່ແມ່ພີ່ນ້ອງ ບາຍ.